ອື້ອຍເຂົາຮຽນນຳນ້ອງກໍມີເດ້. ມັນມີບ້ານເກົ່າບ້ານໃໝ່ ນີ້ຈະເປັນບ້ານໃໝ່ເຂົາວ່າ. ໜ້າຈະແມ່ນຢູ່ບ້ານເກົ່າ. ແມ່ນ ເຮົາຮູ້ໄດ້ເຖິງຈຸດໝາຍຂອງມັນເນາະ ເຮົາເລິກເລີຍວ່າ ແມ່ນຄຸມຟັງມາຕະຫຼອດ ເຮົາຈະຮູ້ ໄປທາງໃດ ເຂົາອົວ ໄປເຂົາອົວ. ທາງໃດ ທາງໃດວະ ຖາມເຂົາກ່ອນ ຖາມເຂົາກ່ອນ ບໍ່ແມ່ນເຕ້ ໂອ້ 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 ຍ່າງເອົາ ຍ່າງເອົາ ນ້ອງຍ່າງເອົາ. ອັນເຂົາໄປເຂົ້ານັ້ນເດີ ໄປ. ທາງໄປເມືອງລອງແລ້ວນີ້ ໄປເມືອງລອງແມ່ນທາງນີ້ແຫຼະ. ໄປເມືອງລອງ ເອີ ໄປທາງນີ້. ເອີ ຂອບໃຈນະ. ໄປນີ້ກໍໄປຮອດທີ່ອັນ ຈະໄປຮອດບ້ານຂໍບ້ານໜຶ່ງບໍ່ແມ່ນເດີ ມາຮອດບ້ານເນີນແລ້ວກໍກາຍຫັ້ນໄປແລ້ວກໍມັນໄປທາງຂວາມື. ຂວາມືເນາະ. ເອີ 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 ເພິ່ນຫາມີຂຸມຢູ່ຫັ້ນແຫຼະ. ເອີ ເອີ ເຈົ້ານາຍ ໄປສັກຄູ່ ອອກກ່ອນ ອອກກ່ອນ ອອກກ່ອນ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຢູ່ບ້ານ ຢູ່ບ້ານຈາພູທອນ. ຢູ່ບ້ານຈາພູທອນ ມັນຈະຂຶ້ນກັບເມືອງສິງບໍ່ນີ້? ເມືອງລອງ. ເອີ ຂຶ້ນກັບເມືອງລອງເດີ. ຮູ້ສຶກວ່າ ໂອ້ ໄດ້ກິ່ນອາຍຄວາມເປັນອາຄາເລີຍ. ຈະເຫັນໝູເຫັນໝາມັນຍັງຢູ່ເຕັມ ແລ້ວກະບໍ່ມີໄຟຟ້າ ບໍ່ມີສັນຍານເນັດຄືເກົ່າ ແຖວນີ້ຄ່ອນຂ້າງບ້ານນອກເລີຍແຫຼະ. ໄປບ້ານໃດກໍຈະເຫັນເຂົາລ້ຽງເຜິ້ງເຕັມ ແມ່ນບໍ່? ແມ່ນ. ນີ້ຢູ່ກ້ອງບ້ານ ມີຮັງເຜິ້ງ ມີຮັງເຜິ້ງຫຼາຍ ສຸດໆໄປເລີຍ. ມີໝາກຫວ້າ. ໂອ້ ນີ້ກໍບໍ່ຈຳເປັນຕ້ອງປູກເລີຍ ມັນມີ ໝາກຫວ້າ ໝາກເດື່ອຫວ້າ. ຕອນນີ້ປະມານຈັກໂມງວະ? ເບິ່ງດູ 11 ໂມງຍັງ 11 ໂມງຍັງ ແຕ່ວ່າໝອກຍັງປົກຄຸມບ້ານຢູ່ເດີທຸກຄົນເດີ. ເບິ່ງແມ ຄວາມສູງຂອງມັນ ສຸດໆ. ອາຄາແມ່ນຈະຢູ່ພູຕະຫຼອດ. ອາຄາມັນຈະຢູ່ພູ. ໂອ້ 11 ໂມງຍັງໄດ໋ນີ້ ບໍ່ເຫັນເສັ້ນທາງ ເຮົາຕ້ອງແວ່ບ້ານຈາພູທອນນີ້ກ່ອນ ຈາພູທອນໃໝ່ ຕົວນີ້ເນາະ ມັນຈະມີຈາພູທອນໃໝ່ ຈາພູທອນເກົ່າ. ໂອ້ ນີ້ ອັນນີ້ຈະເປັນຫົວບ້ານຂອງເຂົາ ນີ້ ຖ້າຢາກຮູ້ວ່າບ້ານເປັນບ້ານອາຄາບໍ່ເນາະ ໃຫ້ສັງເກດເບິ່ງ ເຫັນບໍ່? ຈະເຫັນອົນຊາ ຫຼືວ່າໂລ່ຊິງຊາຂອງຊົນເຜົ່າອາຄາກັນ ຢູ່ຫົວບ້ານເນາະ. ແລ້ວກໍທາງກ້ອງບ້ານກໍຈະມີປະຕູໝູ່ບ້ານເນາະ ທີ່ເຂົາຈະປ່ຽນທຸກປີ ທຸກປີ ທຸກປີ ສັນຍະລັກຂອງອາຄາ. ນີ້ ອີຫຍັງ? ຈາພູທອນນີ້ເມືອງສິງເອງ. ຈາພູທອນເມື່ອກີ້ຫຼົງເນາະ ຈາພູທອນນີ້ຂຶ້ນກັບເມືອງສິງເດີ. ຮູ້ແລ້ວເດີ ສະຖິຕິອັນຢູ່ອັນ ສາວຄູ່ເຂົາມື້ເຫຼືອພຽນລະ ສະໝອງ ຂີ່ເຮືອລະ ມື້ວານວິນຫົວລະກະສະໝອງສາວຄູ່. ຂຶ້ນກັບ ຂຶ້ນກັບເມືອງສິງ ເມືອງສິງ ເມືອງສິງ. ຄືຈາພູທອນນີ້ຂຶ້ນກັບເມືອງສິງເນາະ ເມື່ອກີ້ ມີສະຖິຕິອັນນັ້ນຢູ່. ເມື່ອກີ້ເຮົາວ່າເມືອງລອງ ແຕ່ວ່າມັນຂຶ້ນກັບເມືອງສິງເດີ. ຕອນນີ້ເຮົາຊິເດີນທາງໄປຍັງເມືອງລອງເນາະ. ມື້ວານນີ້ເຮົາມາອີກທາງໜຶ່ງ ມື້ນີ້ເຮົາຈະກັບໄປທາງເມືອງລອງເດີ. ຈະເປັນຈັ່ງໃດ ໃນລະຫວ່າງທາງເຮົາຊິເຈີແມ່ນຫຍັງແດ່ ບໍ່ຮູ້ຄືກັນ ເພາະວ່າບໍ່ມີຜູ້ໃດເຄີຍມາ. ອັນນີ້ຈະເປັນຄັ້ງແລກຂອງເຮົາທັງສາມຄົນເລີຍ. ເພາະສະນັ້ນ ອາດຈະຫຼົງໆລືມໆໄປ ບາງທີກໍອາດຈະຫຼົງເນາະ. ຂໍໃຫ້ທຸກຄົນຕິດຕາມເລື່ອງລາວການເດີນທາງເນາະ. ອາດຈະຖ່າຍຄວາມສວຍສົດງົດງາມໃນລະຫວ່າງທາງແບບນີ້ແຫຼະ ໃຫ້ທຸກຄົນໄດ້ເຫັນກັນ. ໂອ້ ສຸດໆໄປເລີຍ ໄປ. ໝາກເດື່ອຫວ້າ. ຄົນເດວາ. ຊູເອີ້ນຊະ ມັກຫວາແມ່ນບໍ່? ມັກຫວາ ແມ່ນອີສາກໍຫວາ ກໍມັກຫວາ. ອັນນີ້ແຫຼະ ເຮົາເອີ້ນວ່າມັກຫວາເດ້ ມັກຫວາ ມັກເດືອຫວານ ເຮົາເອີ້ນຕາມພາສາລືເລີຍ. ຖ້າເປັນພາສາກາງແທ້ໆ ເຂົາເອີ້ນວ່າມັກເດືອຄືກັນ. ແຕ່ວ່າພາສາຂາເອີ້ນວ່າ ຊິປຸ ແຕ່ວ່າຖ້າເປັນລືເຮົາເອີ້ນວ່າມັກຫວາ ມັກຫວາ ຄືຂ້ອຍເຄີຍໄດ້ຍິນແຕ່ມັກຫວາມາຕະຫຼອດ ເວລາຂ້ອຍຖ່າຍຄລິບກໍມັກເວົ້າວ່າມັກຫວາເນາະ ທີ່ຈິງເຂົາເອີ້ນວ່າມັກເດືອຫວາ ຖ້າເປັນພາສາລາວ. ເອົາກັບແຈ່ວເນາະ. ເອົາກັບແຈ່ວຕົ້ມ ໂອ້ ກັບລາບ ກັບລາບ. ເຮີ້ຍ ເວົ້າແລ້ວກໍຫິວເຂົ້າ. ສຸດຍອດ. ກັບລາບ. ເວົ້າແລ້ວຫິວເຂົ້າແລ້ວ. ຢ່າເດີ. ຄ່ອນຂ້າງແບບວ່າເນາະ ບ້ານນອກຢູ່ເນາະ ຖ້າບໍ່ມີໄຟຟ້າ ບໍ່ມີອັນສັນຍານເນັດ ບໍ່ມີອີ່ຫຍັງມາກໍຖືວ່າ ໂລກພາຍນອກຍັງບໍ່ເຂົ້າ ໂລກພາຍນອກຍັງບໍ່ເຂົ້າມາເຖິງ ແຕ່ວ່າບາງບ້ານຍັງເຫັນຈານດາວທຽມເນາະ ຂອງອັນນັ້ນແມ່ນຫຍັງເກາະ ທີວີ ໃສ່ໂຊລາເຊວ ບາງບ້ານ ແຕ່ສ່ວນຫຼາຍຄືບໍ່ເຫັນມີປານໃດ. ເວລາໄປເບິ່ງໜັງອີ່ຫຍັງກໍຈະເສຍເງິນ 500. ເອີ ເສຍເງິນ 500 ກີບ. ນີ້ເຫັນບໍ່ ໝູໝາເປັດໄກ່ເຂົາປ່ອຍຢູ່ນີ້ ມັນຄ່ອນຂ້າງຕຸ້ຍ ສຸດໆ ສຸດໆ. ເອື້ອຍເຂົາຮຽນນຳນ້ອງກໍມີເດ້. ມັນມີບ້ານເກົ່າບ້ານໃໝ່ ນີ້ຈະເປັນບ້ານໃໝ່ເຂົາວ່າ. ໜ້າຈະແມ່ນຢູ່ບ້ານເກົ່າ. ມາໝາທ່າເຊັງແຄຢາລາດິ. ນີ້ ບ່ອນນັ່ງຫຼິ້ນສະໄໝໃໝ່. ຄືຂໍ້ດີຂອງອັນໄປບ້ານອາຄານີ້ ເຂົາຈະຖາມວ່າກິນເຂົ້າກິນນ້ຳແທ້ເນາະ ມາແວ່ກິນນ້ຳກ່ອນ ມາແວ່ກິນເຂົ້າກ່ອນ ແລ້ວກໍເຂົາກໍຈະຍົກຕັ່ງໃຫ້ເນາະ. ອັນນີ້ຄືຄວາມວັດທະນະທຳອັນດີງາມຂອງເຮົານະ ທີ່ຢາກໃຫ້ຮັກສາໄວ້. ຢາກຮັກສາໄວ້. ຮູ້ຈັກບໍ່ຮູ້ຈັກກໍແລ້ວແຕ່ ເຂົາຈະ ຖາມ ຈະຖາມ ແລ້ວກໍແຄ່ໃຫ້ເຮົາມາພັກຜ່ອນຢູ່ເຮືອນກ່ອນ ຄືເຮົາບໍ່ໄດ້ຮູ້ຈັກໃຜນີ້. ແຕ່ວ່າເຮົາມາເຂົາກໍເອົາຕັ່ງມາຍັງໃຫ້ເຮົານັ່ງ ເອົານ້ຳມາຍັງໃຫ້ເຮົາກິນນະ. ກິນແບບນີ້ ຄິດວ່າຕາໜ້ອຍນີ້ໝົດເບິ່ງນີ້ ນ້ອຍ ນ້ອຍ. ໂອ້ ມັນບອກ ອັນນັ້ນເຂົາຕີອັນຫຍັບ ຫຍັບແຂ້ວໝາກ. ແຂ້ວໝາກເດ້ ບໍ່ແມ່ນເຂົ້າໝາກ. ແຂ້ວໝາກຫັ້ນແຫຼະ. ເບິ່ງ ເບິ່ງ ໂອ້ ບໍ່ມີນ້ຳອະ ເບິ່ງດູ ເບິ່ງນ້ຳ ບໍ່ເຂົ້າບໍ່ໃກ້ນ້ຳ. ຄືຊິກູດູຊິງໄງເທີ ອາບົງອາ ແຕ່ກູແນວກູແມ່ລູກກູເທື່ອນີ້. ເວີເວີຊິນ້ອງເວີເວີຊິ ຍົກເຍອະລະ ນ້ຳມີເວີເວີຊິ. ນີ້ນະ ມັນມີເປັນເຄື່ອງໃດ. ອັນນີ້ຄືການຂ້ຽວໝາກ. ນີ້ ອັນນີ້ນີ້ເຂົາເຮັດຢູ່ນະ. ຕ້ອງໄດ້ຕີ ຕີ ຕີ ແລ້ວກໍເຮົາ ມືຊີ ຕ້ອງໄດ້ຕີ ຕີ ແລ້ວກໍເຂົາເຈົ້າຈະໄປຕາກແຫ້ງດີໆ ແລ້ວກໍຈຶ່ງມາຫຍ້ຳໄດ້. ອາຢາກ ຈຸຊອດເດນະ ລົດເສຍຄັງ ລົດ ເສຍຄັງເລີຍ. ເອົາບໍ່ລົດເສຍຄັງເລີຍ ແລ້ວປາກ ນີ້ອັນໂຕນີ້ ໂຕທີ່ເຂົາກຳລັງຕີຢູ່ແມ່ນໂຕນີ້ເດີທຸກຄົນເດີ. ສາມາດຫຍ້ຳໄດ້. ສາມາດຫຍ້ຳໄດ້ ສາວຄູຫຍ້ຳເບິ່ງ ປູນ ງາ ອາຄຳມາແຮດເດີ. ນີ້ ງາບໍ່ກ່ຽວຢູ່ເດ້. ຄືຕ້ອງໄດ້ເອົາເປືອກໂຕທາງນອກມັນອອກກ່ອນ ຖ້າບໍ່ເອົາອອກມັນຈະຊາໆໜ້ອຍໜຶ່ງ ກໍວ່າເອົາອອກແລ້ວທັບ ທັບ ທັບ ຈະເອົາແຕ່ເປືອກຂອງມັນໄປຕາກແຫ້ງ. ມືຊີງາມ ມືຊີ. ມືຊີຈົງ. ກໍມາຜູ້ຍິງແນ່ ເສກແຄບເອີຍເຈ ລົງກູຜູ້ຍິງແນ່ ດູເລີຍເດ້ ລົງກູ. ແມ່ ຊະຮອງເອົາລະ. ອັນນີ້ຄືຫຍັງ? ລຸງຖືເຂົ້າຕໍ່ໄດ້ ຮະ? ປາດໆ ໜ້ອຍ ເບິ່ງແດງບໍ່? ບໍ່ແດງນະ ເພາະວ່າເຮົາບໍ່ໃສ່ໃບພູຫຍັງດູ. ໃບພູ ອັນນີ້ ໃສ່ໃບພູກັບອັນ ອັນນັ້ນມາກັດແຂ້ວໜ້ອຍໜຶ່ງ ກໍເລີຍບໍ່ຫຍັງອັນນັ້ນ. ອໍ ອັນນີ້ໃບພູເນາະ. ແລ້ວກໍເອົາອັນປູນຂາວໃສ່ ຊິຫຍັງບໍ່? ນີ້ ເອົາອັນນີ້ໃສ່. ປູນຕົວນີ້ມັນຈະເປັນຫີນທີ່ເຂົາເຜົາຮ້ອນ ແບບວ່າເຜົາຈົນລະລາຍເນາະ ເຜົາຈົນຮ້ອນ ແລ້ວກໍຈະກາຍເປັນປູນແບບນີ້. ແຕ່ວ່າດຽວນີ້ຢູ່ຕະຫຼາດກໍຂາຍບໍ່ຫຼາຍ. ເຂົາວ່າຜູ້ໃດຫຍ້ຳມັນ ຂ້ຽວໝາກຕົວນີ້ມັນຂ້ຽວດີ. ເຈັບຂ້ຽວໄດ໋. ຄືແມ່ເຮົາ 60-70 ນີ້ຂ້ຽວຍັງບໍ່ຫຼົ່ນເທື່ອ. ຂ້ຽວໝາກ. ໂອ້ ແບບວ່າຄລາສສິກ ຄລາສສິກເນາະ ຍ້ອນຍຸກ ຍ້ອນຍຸກ ຫຼາຍໆຢ່າງຍ້ອນຍຸກເລີຍ. ເຄີຍອາໄສແບບນີ້. ນີ້ຍ້ອນໄວເດັກນີ້ ຫຼິ້ນໝາກບີນີ້ ໝາກບີ ໝາກບີ ລູກແກ້ວ ຫຼິ້ນລູກແກ້ວ. ຄືເຮົາເປັນຄົນບ້ານນອກ ເຮົາກໍເປັນຄົນບ້ານນອກຄືກັນ ແຕ່ວ່າເຮົາບໍ່ເຄີຍຜ່ານແບບນີ້ນະ. ຄືຂ້ອຍມັກບອກຫຼາຍໆຄລິບ ເຮົາເປັນຄົນທີ່ເຕີບໂຕມາໃນເມືອງຕະຫຼອດ ແລ້ວກະເວລາກັບມາເຫັນແບບນີ້ ກໍມັນຈະມີກິ່ນອາຍແບບຄວາມເປັນດັ້ງເດີມຂອງອາຄາເນາະ ຮັບຮູ້ໄດ້ເລີຍເນາະ. ມັກຄວາມທຳມະດາແບບນີ້ ແບບບໍ່ຕ້ອງໄປກົດດັນແມ່ນຫຍັງເນາະ. ຄ່ອນຂ້າງແບບວ່າບໍ່ຕ້ອງແຂ່ງຂັນແມ່ນຫຍັງຫຼາຍນະ ໃຊ້ຊີວິດແບບວ່າແບບນີ້ເນາະ ເຂົາຈະມີຄວາມສຸກ. ແລ້ວກໍອີກຢ່າງ ຕ້ອງຄ່ອຍຢ້ຳຕະຫຼອດ ພື້ນຖານຂອງຊີວິດ ອັນ ຂອງການໃຊ້ຊີວິດຢູ່ບ້ານນອກນະ ຄ່ອນຂ້າງດີ ພື້ນຖານເຂົາເນາະ. ເຂົາມີດິນ ມີໄຮ່ ມີສວນ ມີຫຍັງຢູ່ແລ້ວນະ ມີເຂົ້າກິນຢູ່ແລ້ວເນາະ ຄ່ອນຂ້າງສະດວກສະບາຍໜ້ອຍໜຶ່ງເລີຍ. ແຕ່ວ່າໄວລຸ້ນສະໄໝນີ້ ຫຼາຍໆຄົນກໍຫັນກັບໄປ ເຂົ້າໄປໃນເມືອງເນາະ ໄປສະແຫວງຫາ ຖ້າແບບວ່າປະສົບຄວາມສຳເລັດກໍດີ ແຕ່ວ່າຫຼາຍໆຄົນກໍບໍ່ປະສົບຄວາມສຳເລັດເນາະ ກໍກັບມາຢູ່ບ້ານກໍດີຄືກັນ. ດີ ຖ້າຜູ້ໃດຮູ້ຫາຮູ້ຊອກນີ້ ຢູ່ໃສກໍໄດ້ໝົດສະໄໝນີ້. ໂອເຄ ປະມານນີ້ເນາະ. ກິນເຫຼົ້າ ນີ້ເຮົາກິນນ້ຳກັນ ເຂົາເອົາຕັ່ງມາໃຫ້ເຮົານັ່ງ ເອົານ້ຳມາໃຫ້ເຮົາກິນ. ໜູມາມິດຊາຍຸກັບຜູ້ມິດຊາຍຸມາຈົວ ມິດຊາມາຈົວ ໃຫ້ແມ່ນໜູມາເມືອ. ຄືຖ້າຂຶ້ນໄປທາງຜົ້ງສາລີ ອຸດົມໄຊນີ້ ຖ້າເປັນບ້ານອາຄາແທ້ໆ ໃນເມື່ອກ່ອນເນາະ ເຂົາບໍ່ຍົກພື້ນສູງແບບນີ້. ອັນນີ້ນີ້ຂະໜາດຈະຮຽນແບບຕາມຊົນເຜົ່າໄທລື້ຂອງເຮົາ. ຖ້າເປັນຢ່າງທີ່ບອກໄປ ຖ້າໄປທາງເໜືອນີ້ ອາຄາເຂົາຈະຢູ່ດິນແບບນີ້ແຫຼະ ມັນຈະເຢັນ ຈະເຢັນ ຍາມຮ້ອນກໍບໍ່ຮ້ອນ. ກິນນ້ຳ ຊາວບ້ານກໍເອົານ້ຳມາໃຫ້ກິນ. ໄດ້ຍິນວ່າບ້ານເກົ່າຂອງອັນພໍ່ກໍຢູ່ເທິງນີ້ບໍ່ ວ່າຈັ່ງໃດ? ບໍ່ແມ່ນທາງນີ້ຫວາ? ໂອ້ຍ ໃກ້ກັບບ້ານຫ້ວຍທູເກົ່າ. ທາງເກົ່າເນາະ. ຕອນນີ້ເຮົາ ຄືເວົ້າງ່າຍໆ ຄືເຮົາຈະກັບໄປຫາບ້ານເກົ່າຂອງພໍ່. ຂອງພໍ່. ບໍ່ແມ່ນບ້ານເກົ່າຂອງແມ່. ຂຶ້ນກັບເມືອງລອງໄດ້ນັ້ນນະ. ຂຶ້ນກັບເມືອງລອງນັ້ນນະ. ຂຶ້ນກັບເມືອງສິງ. ແຕ່ວ່າບ້ານແມ່ນີ້ມັນຢູ່ທາງພຸ້ນ ຝັ່ງພະມ້າພຸ້ນແມ່ນບໍ່? ພະມ້າ. ອາຄາພະມ້າ ວ່າງ່າຍ. ມີອາຄາພະມ້າເດີ. ໄປມາໄດ້ເມຍອາຄາ ໄດ້ພະມ້າຊະงั้ນ. ຄືຕອນນີ້ເຮົາກໍໄດ້ເລາະເບິ່ງບ້ານຂອງຈ່າພູທອນໄມ້ນີ້ແລ້ວ ເປັນຊ່ວງໄລຍະໜຶ່ງເນາະ. ເຮົາກໍຈະໄປຕໍ່ອີກໝູ່ບ້ານໜຶ່ງ ຈະເປັນບ້ານຈ່າພູທອນເກົ່າເນາະ. ຄືເມື່ອກ່ອນຕ້ອງບອກວ່າຈະເປັນໝູ່ບ້ານດຽວກັນ ແຕ່ວ່າເຂົາແຍກມາເນາະ. ອັນນີ້ຈະເປັນບ້ານໃໝ່. ຕອນນີ້ເຮົາຊິຂຶ້ນໄປບ້ານເກົ່າ. ຫຼັງຈາກທີ່ເຮົາໄປທ່ຽວບ້ານເກົ່າໜ້ອຍໜຶ່ງແລ້ວ ເຮົາກໍຈະແຍກໄປທາງເບື້ອງຂວາມື ຈະໄປຍັງເມືອງລອງ ບ້ານຫ້ວຍທູເນາະ. ຈະໃກ້ໆກັບບ້ານເກົ່າຂອງພໍ່ອາໄຄອາມີນີ້ແຫຼະ. ດຽວເຈີກັນກ່ອນກັບການເດີນທາງຂອງເຮົາສາມຄົນ. ໄປ ບອກຄອມເມັນອັນນີ້ໜຶ່ງ. ໄດ້ແລ້ວ. ໄປ ແຕ່ວ່າບໍ່ຮູ້ວ່າອັນທາງໄປອັນນັ້ນ ຮະ ນີ້ມີແຕ່ນຳທາງໃຫຍ່ຢູ່ ມີປ້ອມນີ້ ທີ່ໃສປ້ອມ? ນີ້ຢູ່ເທິງ ກູວ່າມັນມີແຍກນີ້ ຫຼືວ່າຢູ່ຫັ້ນເດ້ ເຫັນມັນຄືຄ້າຍ ຄືຕອນນີ້ເຮົາມາເຖິງບ້ານແມ່ນຫຍັງເກາະ ຈາພູທອນເກົ່າແລ້ວເນາະ. ສັງເກດເຫັນວ່າບ້ານໂຕນີ້ໜ້າຈະພັດທະນາໄປກວ່າບ້ານໃໝ່ຫັ້ນ ອັນຮູບຮ່າງຂອງບ້ານຂອງເຮືອນຈະກາຍເປັນແບບວ່າຂອງບ້ານລື້ທົ່ວໆໄປແລ້ວເນາະ ຈະຄືພວກລື້ ແບບເປັນບ້ານຍົກສູງໝົດເລີຍທຸກຄົນ. ກໍເລີຍວ່າໜ້າຈະງຽບເນາະ ງຽບ 30 ປາຍຫຼັງຄາ ແມ່ນບໍ່? ດຽວນີ້ຖາມຊາວບ້ານເຂົາກ່ອນວ່າທາງໄປເມືອງລອງໄປທາງໃດ? ຖາມ ນີ້ເນາະ ສັງເກດເຫັນຫຼັງຄາບ້ານກໍຈະຄືພວກອັນບ້ານລື້ໄປໝົດເລີຍ. ນີ້ຊິໃຫ້ເບິ່ງ ມີຫຼັງໜຶ່ງທີ່ສົນໃຈ ເຫັນບໍ່? ຫຼັງຄາຄືໂຕວັດທີ່ເຮົາເຂົ້າໄປເມື່ອກີ້ເນາະ ຄືວັດຊຽງແສຫັ້ນ ຊຽງແຂງ ຢູ່ຊຽງແຂງເນາະ ມີຄວາມຄ້າຍຄືກັນ ຮູບຊົງຫຼັງຄາ ແຕ່ວ່າເບິ່ງອັນຝາຂອງມັນນີ້ ໜ້າຈະເຂົາຈະໃສ່ຝາໄມ້ອັດ ຝາໄມ້ອັດ ເປັນແບບຊົງລື້ ຮູບຊົງແບບລື້ໆໝົດເລີຍ ເພາະວ່າຢ່າງທີ່ເຮົາອະທິບາຍໄປນັ້ນແຫຼະ ມີຄວາມໃກ້ຊິດກັບລື້ເນາະ ເຂົາຈະຮຽນແບບລື້ໄປເລີຍ. ແລ້ວກໍໄປຮອດບ້ານອາຄາເນາະ ສິ່ງທີ່ຂາດບໍ່ໄດ້ກໍຄື ນີ້ ໂອນຊາ ຫຼືວ່າໂລຊິງຊາເນາະ. ຖ້າໄປບ້ານແລ້ວບໍ່ເຫັນຕົວນີ້ ແປວ່າບໍ່ແມ່ນບ້ານອາຄາແລ້ວເນາະ. ບ້ານອາຄາຈະມີຕົວນີ້ລ້ານເປີເຊັນ ແຕ່ວ່າບໍ່ຮູ້ວ່າບ່ອນອື່ນ ປະເທດອື່ນເນາະ ຖ້າປະເທດອື່ນ ອາຄາປະເທດອື່ນ ວ່າງ່າຍຄື ໂດຍສະເພາະແມ່ນພີ່ນ້ອງຝັ່ງໄທເນາະ ຫຼືວ່າຝັ່ງພະມ້າ ຫຼາຍກຸ່ມ ຫຼາຍຄົນ ປະມານ 80 ເປີເຊັນເນາະ ເຂົາຈະຫັນໄປເຊື່ອຖືແບບພວກຄຣິສໝົດແລ້ວ ແຕ່ວ່າຍັງມີຢູ່ໂຕນີ້ເນາະ ອັນນີ້ຍັງມີຢູ່. ເທດສະການບຸນກິນຈຽງແຕ່ລະປີມັນຈະເຮັດເດ້ໂຕນີ້ແມ່ນບໍ່? ຊ່ວງເດືອນ 7 ເດືອນ 8 ເດືອນ 9 ແມ່ນບໍ່ ສະຄູ? ແມ່ນ. ຕອນນີ້ເຮົາຫຼົງທາງລະ ເຮົາຕ້ອງໄດ້ກັບໄປ ກັບຄືນ ກັບຄືນໄປ. ເຂົາບອກວ່າຈະມີປ້ອມຍາມຕຳຫຼວດຢູ່ທາງຫຼັງບ້ານນີ້ເນາະ ໄປຮອດເຮົາຈະແຍກໄປທາງເບື້ອງຂວາມື. ເຮົາຊິເຂົ້າໄປຍັງເມືອງລອງ ເພາະວ່າມື້ວານນີ້ເຮົາມາແຕ່ເມືອງສິງເດ້. ໂອເຄ ມີແຍກໄປແລ້ວທາງນີ້ ຕອນນີ້ຜູ້ຊ່າງໄປແລ້ວ. ສາວຄູມີຫຍັງຝາກບໍ່? ຄືໃນລະຫວ່າງທາງທີ່ເຮົາເດີນທາງມາ ເຮົາມາແວ່ກິນເຂົ້າກັບສາວຄູສອງຄົນນີ້ ນີ້ ອັນນີ້ຈະເປັນນ້ອງຮັກ ແຕ່ຮູ້ຈັກກັນແຕ່ຕອນຢູ່ຫຼວງນ້ຳທາ ຕອນເພິ່ນຮຽນຊ່າງຄູເນາະ ປະມານ 4 5 6 ປີທີ່ແລ້ວ ຊ່ວງ 2017 2016 ນີ້ເນາະ. ມານີ້ສອນ ແລ້ວກະອີກນ້ອງສາວອີກຄົນໜຶ່ງ ຊື່ຫຍັງ? ຊື່ເຈືອ. ຮະ? ເຈືອ. ຊື່ເຈືອເນາະ. ນີ້ເປັນໝູ່ຂອງສາວຄູນີ້ແຫຼະ ລຸ້ນດຽວກັນ ແຕ່ວ່າ ຈົບມາພ້ອມດຽວກັນ ແຕ່ວ່າເຂົາເຈົ້າຍັງບໍ່ໄດ້ລັດຖະກອນ. ມັນແປກອີ່ຫຼີກໍຄື ຍັງເປັນຄູອາສາຢູ່ທັງສອງຄົນເລີຍ 4 ປີແລ້ວດຽວນີ້ນະ. ແມ່ນ 4 ປີແລ້ວ ແລ້ວຍັງບໍ່ມີເງິນເດືອນກິນແທ້ນີ້ ເຮົາກໍຕ້ອນຮັບນີ້ ບໍ່ແນ່ໃຈວ່າວິດີໂອໂຕນີ້ມັນຈະໄປຕໍ່ໃສ່ໂຕໃດ ແຕ່ວ່າເຮົາຈະຖ່າຍໄວ້ເນາະ. ດຽວມື້ໜ້າເຮົາມີທຶນແລ້ວກໍຊິມາແຈກປຶ້ມໃຫ້ເດັກນ້ອຍແດ່ ແລ້ວກໍຂອງສາວຄູແດ່. ດຽວຖ້າມີທຶນເຮົາຈະຂຶ້ນມາພີ້ ຄືເຂົາສອນມາໄດ້ 4 5 ປີແລ້ວເດີ ບໍ່ມີເງິນເດືອນ. ນີ້ ວິທີການກິນຂອງເຂົາກໍຄື ມີຊາວບ້ານເຂົາຈະມາແຈກຢາຍອາຫານໃຫ້ ເຫັນບໍ່? ລາຍຊື່ເຂົາຈົດໄວ້ເປັນລາຍລະອຽດເລີຍ ລາຍຊື່ຄອບຄົວທີ່ສົ່ງອາຫານປີ 2022 ປີນີ້ນັ້ນແຫຼະ ເປັນຫາງວ່າວເລີຍ. ນີ້ ເຫັນບໍ່? ນີ້ຄືເຂົາກໍເຮັດລາຍລະອຽດເນາະ ເນື່ອງຈາກວ່າບໍ່ມີເງິນເດືອນ ບໍ່ມີອັນອັດຕາກິນເຂົ້າ ຊາວບ້ານເຂົາກໍຈະຊ່ວຍກັນເລື່ອງອາຫານການກິນ ເວົ້າງ່າຍຄືສອນຟຣີຢູ່ແຫຼະ. ໂອເຄ ທຸກຄົນ ຕິດຕາມເລື່ອງລາວການເດີນທາງ ແລ້ວກໍຂອບໃຈພາເຂົ້າກັບສາວຄູສອງຄົນ. ແຊບ ແຊບອີ່ຫຼີ. ບໍ່ນຶກບໍ່ຝັນວ່າຊິມາຢູ່ພີ້ ຄືທີ່ຈິງເປັນຄົນເມືອງລອງແມ່ນບໍ່? ແມ່ນ. ແລ້ວກໍບັງເອີນສຸດ ບັງເອີນເຈີກັນ. ບໍ່ໄດ້ນັດກັນ ບໍ່ໄດ້ມີຫຍັງມີຫຍັງ ແບບວ່າບັງເອີນ. ແມ່ນ. ບໍ່ຮູ້ຊ້ຳວ່າມາສອນຢູ່ພີ້ ແຕ່ກໍບັງເອີນໄດ້ເຈີກັນ. ສ່ວນຫຼາຍແມ່ນ ເອີ້ນໝູ່ຮຽນນຳກັນນີ້ ຈົບໄປກໍບໍ່ໄດ້ເຫັນກັນໄດ໋ 4 5 ປີມາເຈີເທື່ອໜຶ່ງ ຄືດຽວນີ້ກໍ 4 ປີປາຍແລ້ວຈຶ່ງມາເຈີເທື່ອໜຶ່ງ. ຄືທີ່ຈິງ ອັນນີ້ຮູ້ຈັກກັນແລ້ວ ແຕ່ວ່າບໍ່ໄດ້ເຫັນສາວຄູຊ່ວງນັ້ນ ຊ່ວງ 2016 17 ແຕ່ວ່າຄືນ້ອງເຂົານີ້ມາຫຼິ້ນຫາຕະຫຼອດແມ່ນບໍ່ ມະນີສອນ? ແມ່ນ. ອັນນີ້ບໍ່ໄດ້ເຫັນຊ້ຳ ບໍ່ຮູ້ຈັກກັນເຮົາ. ຫຼັງຈົບມາ 2 ປີ 3 ປີເນາະ ຈຶ່ງຮຽນ 2 ປີ. ເທົ່າໃດ ເທົ່າໃດ ຈະໄປຂຶ້ນ. ແວະກິນແລ້ວ ແວະກິນປີ້ງແລ້ວກັບ.